ບໍ່ ລູກບໍ່ໄດ້ຕົກບໍ່ນີ້ນະ? ບໍ່ເດ້. ລູກກໍບໍ່ຕົກບໍ່? ລູກບໍ່ເປັນຂຶ້ນ. ລູກບໍ່ເປັນຂຶ້ນ. ໂດຍ. ເບິດຄັນ ນອນກັບລູກກັບຜົວເນາະ. ກັບລູກກັບຜົວ. ປາໂທ້ ເອົາເລື່ອງຢູ່ນີ້ກະ. ຜ້າຫົ່ມກໍບໍ່ມີ ຜ້າຫົ່ມນີ້ກໍບໍ່ຈອຍໃຫ້ຂ້ອຍ. ປີແລ້ວນີ້ເຮືອນຫຼັງນີ້ນະ? ໄດ້ 2 ປີແລ້ວ. 2 ປີແລ້ວບໍ່? ໂດຍ. ໃຜປຸກໃຫ້ນີ້ນະ? ຜົວຂ້ອຍແຫຼະ. ຜົວເຈົ້າບໍ່ປຸກ? ໂດຍ. ອໍ ພີ່ນ້ອງເອີຍເນາະ ສະອອນນ້ຳເດ້ ໄຫຼເປີດ 24 ຊົ່ວໂມງ. ອັນນີ້ມັນໄຫຼຕະຫຼອດເລີຍບໍ່ແມ່ນີ້ນະ? ໄມ້ ອໍ ເນາະ ຊິຫຼາຍນ້ຳເດ້ພີ່ນ້ອງເອີຍ. ຖ້າວ່າປູກຜັກປູກຫຍ້າຫຍັງນີ້ ໂອ້ຍ ສະບາຍເດ້ນີ້ເນາະ. ເບິ່ງ ອັນນີ້ນ້ຳມາແຕ່ພູພີ່ນ້ອງເອີຍ ນ້ຳມາແຕ່ພູເຊັ່ນດຽວກັນກັບທາງອັນນ່າ ບ້ານຂອງທາງນ້ອງກອງມີເນາະ ທີ່ເຮົາຕິດຕາມເບິ່ງນຳກັນຫັ້ນແຫຼະ. ແລ້ວກະມາເຂົ້າອີກໂຊນໜຶ່ງເນາະ ອີກເປັນໝູ່ບ້ານດຽວກັນກັບທາງນ້ອງກອງມີ ແລະ ພີ່ນ້ອງໂຍກຍ້າຍເຂົ້າມາ. ທາງນີ້ກະທາງພໍ່ນ້ອງເປວນີ້ເຄີຍເຂົ້າມາຢ້ຽມມາຢາມທາງພີ່ນ້ອງເພິ່ນຢູ່ເນາະພີ່ນ້ອງເອີຍ ແຕ່ວ່າກະມັນດົນນານແລ້ວເນາະ ໃນຮອບ 1 ປີແລ້ວໄປຈັກພີ່ນ້ອງເອີຍ. ມີເສື້ອຜ້າໜ້າແພຈາກທາງແມ່ໃຈດີຢູ່ທາງຝັ່ງໄທ ແລະເພິ່ນເອົາມາເນາະ ບໍ່ຊຽງກໍໄດ້ມາແຈກຈ່າຍຢູ່ນີ້ແຫຼະພີ່ນ້ອງເອີຍ. ແລ້ວກໍຊິມີນ້ອງຄົນໜຶ່ງເນາະ ນ້ອງນ້ຳນີ້ແຫຼະພີ່ນ້ອງເອີຍ ນ້ອງນ້ຳສອງເນາະ ທີ່ບໍ່ຊຽງເອີ້ນແຕ່ກ່ອນໜ້າແຫຼະພີ່ນ້ອງ ຢູ່ບ້ານນີ້ແຫຼະເນາະ. ເອົາ ກະພາພີ່ພານ້ອງມາປ່ຽນຊົມບັນຍາກາດເບິ່ງນຳກັນຫຼາຍໆຄລິບເນາະພີ່ນ້ອງເນາະ. ເພາະວ່າເຮົາກໍມີເຂົ້າເປັນຖົງຍັງຊີບເນາະ ຕອນນັ້ນກໍຊິໄດ້ຖາມຂ່າວ ຖາມຂ່າວນຳກັນ. ແລ້ວກໍມີອ້າຍຄົນໜຶ່ງຢູ່ພຸ້ນພີ່ນ້ອງເອີຍ ອັນນ່າເປັນຍາດກັນກັບທາງນ້ອງກອງມີເນາະ ກ່ຽວກັບເພິ່ນກໍເປັນຄົນປະເພດສອງນີ້ແຫຼະພີ່ນ້ອງເນາະ. ເອົາ ດຽວໄປຮູ້ຈັກນຳກັນເນາະພີ່ນ້ອງ ຖາມຂ່າວໆເບິ່ງນຳກັນ ແລ້ວກໍພ່ວງໄປພຸ້ນແຫຼະ ເຮືອນລາວຢູ່ພຸ້ນພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ກະຊ່ວງປະມານບ່າຍໂມງຂອງມື້ນີ້ເນາະ ກະທາງນ້ອງນິວອາດຈະເມືອຕໍ່ໄຟໃຫ້ຢູ່ເຮືອນເນາະພີ່ນ້ອງເນາະ. ແລ້ວກະຕໍ່ເຕີມຫ້ອງຄົວນຳກັນອີກຈັກເລັກຈັກນ້ອຍ ເພາະວ່າທາງອີກຂ້າງອີກໂຊນໜຶ່ງກໍຍັງບໍ່ທັນໄດ້ແລ້ວເນາະພີ່ນ້ອງເນາະ. ກະຄັນຊິເວົ້າກະເຮົາມາຢູ່ເຊົ່າບ້ານເຮືອນຫຼັງນີ້ກະ ໂອ້ຍ ສ້ອມແຊມນີ້ຫຼາຍສິ່ງຫຼາຍຢ່າງເນາະພີ່ນ້ອງເນາະ. ກໍເລີຍທຳໃຫ້ທາງການໃຊ້ຈ່າຍແດ່ກະແມ່ນພີ່ນ້ອງເນາະ ເພາະວ່າເຮົາກໍຈົກເອົາເງິນສ່ວນໂຕ ແລ້ວກໍຊື້ເປັນຫຍັງຕ່າງໆມາຕໍ່ເຕີມເອົາເນາະ ເພື່ອຢາກໃຫ້ມັນສະດວກສະບາຍ ກໍເພື່ອມັນດີມັນງາມຫັ້ນແຫຼະພີ່ນ້ອງເນາະ. ເອົາລະພີ່ນ້ອງ ຈັ່ງວ່ານຳກັນຊ່ວງບ່າຍໂມງເນາະ ຕິດຕາມເບິ່ງນຳກັນ. ມາເບິ່ງທາງນີ້ກ່ອນ ພຸ້ນ ອໍ ແດດຮ້ອນເອົ້າຊ້ຳນີ້ເນາະ. ໂອ້ຍ ເອົາ ມາເບິ່ງເຮືອນໂບລານພີ່ນ້ອງເອີຍ. ນ້ຳນີ້ມັນໄຫຼຕະຫຼອດເດ້ນີ້ນະພີ່ນ້ອງເອີຍເນາະ. ໄຫຼແລ້ວກໍໄຫຼລົງໄປພຸ້ນເນາະ. ຊິມີໝູ່ບ້ານຢູ່ເຮືອນນີ້ປະມານຮອດບໍ່ 10 ຫຼັງຢູ່ນີ້ພີ່ນ້ອງເນາະ. ເຂົາເຈົ້າກໍມາອາບນ້ຳກິນນ້ຳອີກໃນຢູ່ນີ້ກໍແມ່ນເນາະ. ໂອ້ຍ ຜູ້ເຮືອນລາວເນາະ. ເປັນເຮືອນເກົ່າແກ່ເນາະ ເປັນເຮືອນແບບວ່າເຮືອນລຸ້ນເກົ່າເນາະ ຄັນຊິເວົ້າກະ. ເອົາ ມາທັກທາຍທາງພໍ່ຕູ້ແມ່ຕູ້ກ່ອນ ຢູ່ດີມີແຮງ ສະບາຍດີເດີ. ເຫັນພໍ່ນີ້ປ່ວຍ. ໂດຍ ເນາະ ເອົາ ພີ່ນ້ອງເອີຍ ເປັນເຮືອນຫຼັງແລກ ຍ່າງເຂົ້າມາທາງນີ້ແມ່ນນີ້ເລີຍ ອັນນີ້ເນາະ. ຢູ່ນຳກັນຈັກຄົນຊະແມ່ຕູ້ ເຮືອນເຈົ້າ? ສີ່ຄົນ. ສີ່ຄົນ. ຫຼານຂ້ອຍນີ້. ໃສຫຼານ? ນີ້. ອໍ ຜູ້ນີ້ບໍ່? ເອີ. ອໍ ມີ ແຕ່ຄົນໂສຢູ່ນີ້. ຄົນໂສໝົດ. ມີແຕ່ຄົນໂສ. ເອີ ປະຕູນັ້ນກໍຂາຫັກ. ໃຜຂາຫັກນະ? ຂາຫັກ. ອັນນີ້ປະຕູນີ້ກໍໂສ. ອໍ ປະຕູນີ້ກໍໂສ ແລ້ວກໍປ່ວຍ. ເອີ ແລ້ວກໍ ຂາຫັກ ປະຕູແມ່ຕູ້ນີ້. ອໍ ເປັນຜົວເຈົ້າບໍ່? ເອີ ແມ່ນລະລູກ. ເດັກກະປີໄປເດ້. ໂດຍ ຂາຫັກເປັນແຕ່ເກີດບໍ່ ຫຼືວ່າ? ບໍ່ ເພິ່ນລົ້ມລົດ. ອໍ ລົ້ມລົດ. 3 ປີນີ້ແລ້ວ. ເພິ່ນນອນຢູ່ພຸ້ນ. ເຮືອນ ໃສເຮືອນເຈົ້າຢູ່ໃສນະ? ນີ້ຕູ້ພຸ້ນນີ້ ນອນຢູ່ຕູ້ນ້ອຍນີ້ ຢູ່ແມ່ນອນ. ເຈົ້າຢູ່ນຳກັນຈັກຄົນຊັ້ນນະ? ເອີ ລູກກໍມີ. ລູກທຸກຄັນແດ່ ລູກເລີຍເລື່ອງທຸກ. ໂດຍ ໂດຍ. ຄືແມ່ນອນຢູ່ຕູບນ້ອຍ. ນອນຢູ່ຕູບບໍ່? ເຮືອນບໍ່ໄດ້ມີບໍ່? ຄືວ່ານອນຢູ່ຕູບ. ເອີ ນອນຢູ່ຕູບ ອັນນັ້ນລູກຢູ່. ປຶງບໍ່ຢູ່. ອັນນ່າ ເຮືອນນັ້ນມີຢູ່ ແຕ່ວ່າລູກ ເອີ ລູກຢູ່ ລູກນອນເນາະ. ເອີ ພໍ່ກັບແມ່ນອນຢູ່ຕູບ. ເອີ ແມ່ນອນຢູ່ຕູບ. ສອງເທົ່າ. ໂດຍ ໂດຍ ໝາກແຕງບໍ່? ເອີ ໂອ້ ເອົາກິນແມ່ ກິນ ກິນ ເອົາເລີຍ ເອົາເລີຍເນາະ. ມີແຕ່ຄົນຄັກ ມີແຕ່ຄົນໂສ. ເອີ ເຮັດຫຍັງກໍບໍ່ໄດ້. ປົກກະຕິແຫຼະເນາະ ຊ່ວງນີ້ກໍ ພີ່ນ້ອງເອີຍ. ນີ້ເຂົ້ານີ້ຄອນີ້ ຄູ່ມື້ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ ໄດ້ເຝົ້າກັນຕະຫຼອດ ແມ່ກໍເຝົ້າຕະຫຼອດ. ໂດຍ ເອີ ເອົາ ຫັ້ນແຫຼະພີ່ນ້ອງ ອັນ ປະມານຮອດຢູ່ນີ້ ຮອດບໍ່ 10 ຫຼັງຢູ່ນີ້ແມ່? ຢູ່ນີ້ ຫ້າຫົກຫຼັງບໍ່? ເອີ ບໍ່ຮອດ 10 ດອກ. ບໍ່ຮອດດອກເນາະ. ໜຶ່ງເຮືອນແມ່ຄຳ ສອງເຮືອນພໍ່ກອງ ສີ່ເຮືອນຕາດັງ ຫ້າ ເທົ່ານີ້ ຫົກ ເຈັດ ແປດ. ໂດຍ ເຈັດ ແປດ ເກົ້າຫຼັງເນາະ ເຮືອນຫຼັງນ້ອຍໆເນາະ. ບໍ່ໄດ້ໃຊ້ໄຟ ງົມມືດ. ເອີ ແຖວນີ້ນີ້ໄຟນີ້ບໍ່ມີເນາະ ໄຟຟ້າເນາະ ມີແຕ່ໃຊ້ແບບໂຊລາເຊວແສງອາກາດເນາະ. ເອີ ຜູ້ໃດມີເງິນ ຜູ້ໃດບໍ່ມີເງິນກໍໂຄມຫຍັງເຜີຫຍັງມັນຫັ້ນແຫຼະ. ໂດຍ ໂດຍ ເນາະ ອ່ະ ເບິ່ງກ່ອນ ດຽວເຮົາຍ່າງໂຄ້ງໄປພຸ້ນກ່ອນເລີຍແມ່ເດີ. ເອີ ດຽວເຮົາຈັ່ງຊິຍ່າງງູມາ ຍ່າງເລາະເບິ່ງກ່ອນ. ໂອ້ ມີໂຮງສີເຂົ້າບໍ່ນີ້? ບໍ່ມີແລ້ວ. ໂຮງສີເຂົ້າໄດ໋ນີ້ ຕຳນີ້. ໂອ້ ນີ້ເລີຍພີ່ນ້ອງເອີຍ ໝ່ອງຕຳເຂົ້າຕຳນ້ຳ ແຕ່ວ່າເຂົາເຈົ້າເຮັດຮົ່ມໄວ້ນີ້ຢູ່ເນາະ. ເອີ ມີຢູ່ໜຶ່ງ ສອງ ສາມ ສາມສີ່ຫຼັງເນາະ ສາມສີ່ຫຼັງຄອບຄົວພີ່ນ້ອງເອີຍ. ນີ້ຂຶ້ນມາທາງນີ້ກໍຊິເປັນ ໂອ້ ບໍ່ໄດ້ຍ່າງມາຮອດພີ້ຈັກເທື່ອເດ້ນີ້ເນາະ ແຕ່ເຫິງແຫຼະ. ໂອ້ຍ ເອົ້າ ທາງນີ້ກໍເນາະ ສະບາຍດີເອື້ອຍ. ສະບາຍດີ. ປ້າ ແມ່ນຫຍັງນັ່ງເຝົ້າຫຍັງອັນນີ້? ເຝົ້າລູກຂ້ອຍນອນ. ລູກບໍ່? ໂດຍ. ເອີ ອ້າວ ພີ່ນ້ອງ ເຮືອນເຈົ້າບໍ່ນີ້ນະ? ບໍ່ແມ່ນ ເຮືອນປູ່ຍ່າ ອັນນີ້ພຸ້ນເຮືອນຂ້ອຍ. ເຮືອນປູ່ຍ່າ. ເອີ. ເອີ ເຈົ້າຢູ່ກັບໃຜ ມີຈັກຄົນອັນນັ້ນຊັ້ນນະ ສາວ? ສີ່ຄົນ. ສີ່ຄົນ. ໂດຍ. ລູກສອງຄົນບໍ່? ລູກສອງ. ແລ້ວກະຜົວເນາະ. ໂດຍ. ບໍ່ໄດ້ເປັນແມ່ຮ້າງບໍ່? ບໍ່. ອັນນັ່ງເຝົ້າລູກອັນນີ້ເນາະ. ໂດຍ. ນອນອັນນີ້ຢູ່ເຮືອນແມ່ຍ່າເນາະ. ໂດຍ. ໂອ້ ເອີ ໃສເຮືອນເຈົ້າຢູ່ໃສ ໝ່ອງໃດ? ພຸ້ນເຮືອນຂ້ອຍ. ຂ້ອຍນ້ອຍໆ. ໃສ ຍ່າງໄປເບິ່ງກ່ອນ ໃຫ້ລູກເຈົ້ານອນ ຍ່າງໄປເບິ່ງເຮືອນເຈົ້າກ່ອນ ໄປ ແປັບໜຶ່ງພີ່ນ້ອງ. ໂອ້ ນີ້ບໍ່? ປ້າໂທ້ ມັນຍັງບັນໄດ ມັນບໍ່ຫັກບໍ່ນີ້ນະ? ຫັກເອີ. ຮະ? ບໍ່ຫັກເອີ ຂຶ້ນແນວນີ້. ປ້າໂທ້ ໂອ້ ຢ້ານລູກເຈົ້ານະ ລູກບໍ່ໄດ້ຕົກບໍ່ນີ້ນະ? ບໍ່ເດ້. ລູກກໍບໍ່ຕົກບໍ່? ລູກບໍ່ເປັນຂຶ້ນ. ລູກບໍ່ເປັນຂຶ້ນ. ໂດຍ. ເບິດ ຄັນວ່າຂຶ້ນກໍແມ່ນໂຈມຂຶ້ນບໍ່? ເອີ. ໂອ້ ພີ່ນ້ອງເອີຍ ເບິ່ງເຮືອນລາວ ອັນວ່າອັນນີ້ຄ້ຳເອົາບໍ່ນີ້ນະ? ແບບໃດນີ້ນະ? ໃສນະ ຂຶ້ນໄປເບິ່ງຢູ່ຫາ ໄປ ເຈົ້າຂຶ້ນໄປເທິງກ່ອນ. ນອນຢູ່ນີ້ແທ້ບໍ່? ນອນຢູ່ນີ້ແທ້. ຄືເບິ່ງມັນຄືແບບ ຄືບໍ່ແມ່ນ ຄືມີຄົນນອນແທ້. ມີ. ເຈົ້າບໍ່ນອນ? ໂດຍ. ນອນກັບລູກກັບຜົວເນາະ? ກັບລູກກັບຜົວ. ປາໂທ້ ເອົາເລື່ອງຢູ່ນີ້ກະ. ຜ້າຫົ່ມກໍບໍ່ມີ ໂອ້ ຜ້າຫົ່ມນີ້ກໍບໍ່ຈອຍໃຫ້ຂ້ອຍ. ເອີ ໂດຍ ໂດຍ. ນອນຢູ່ນີ້ນະ ສີ່ຄົນຢູ່ນີ້ເນາະ? ໂດຍ. ຜົວເຈົ້າໄປໃສຊະເນາະ? ຜົວຂ້ອຍໄປຫຼິ້ນພຸ້ນ. ເອີ ເອີ ຫຼືວ່າອັນ ເຮັດວຽກງານຫຍັງຊະຊ່ວງນີ້ນະເຈົ້າ? ເຮັດວຽກຖາງໄຮ່. ຖາງໄຮ່. ໂດຍ. ເອີ ໄປນຳກັນໝົດບໍ່ ຖາງໄຮ່ກະ? ໄປໝົດ. ໂອ້ ນີ້ໄດ້ເຂົ້າອັນນີ້ເນາະ? ເຂົ້າຍັງຊິນ້ອຍ. ເອີ ເຂົ້າໄຮ່ເຈົ້າບໍ່ນີ້ນະ? ບໍ່ ເຂົ້າຂ້ອຍເຮັດເອງ. ເອີ ອັນນັ້ນແຫຼະເຂົ້າຂອງເຈົ້າເອງເນາະ? ເອີ. ໂອ້ ນອນຢູ່ນີ້ຊະເນາະ ນອນເຝົ້າເຂົ້າເນາະ. ເອີ ແຕ່ວ່າເວົ້າເຖິງນີ້ເນາະ ໄປເບິດແລ້ວນີ້. ປາດໂທ້ ພີ່ນ້ອງເອີຍ ລູກນັ້ນຄົນແລກໃນຈັກປີເກາະສາວ? ລູກຂ້ອຍ ໄດ້ 2 ປີແລ້ວ. ຜູ້ໃຫຍ່ໃດ? ຜູ້ໃຫຍ່ໄດ້ 4 ປີແລ້ວ. ຜູ້ໃຫຍ່ໄດ້ 4 ປີ ຜູ້ນ້ອຍນະ 2 ເນາະ. 2 ໂດຍ. ຜູ້ຊາຍເບິດເລີຍບໍ່? ມີຜູ້ຍິງໝົດ. ເອົາ ຜູ້ຍິງເບິດເລີຍບໍ່ລູກເຈົ້ານະ? ໂດຍ ມີຜູ້ຍິງໝົດສອງຄົນ. ມື້ນີ້ບໍ່ໄດ້ໄປຖາງໄຮ່ບໍ່ຊະມື້ນີ້ນະ? ເມືອແຕ່ຖາງໄຮ່ແລ້ວ. ອໍ ເມືອແລ້ວ. ໂດຍ. ບັດນີ້ຕອນແລງໄປອີກຢູ່ບໍ່? ໂດຍ 11 ໂມງກໍເມືອ. ບັດນີ້ອັນຊ່ວງບ່າຍໂມງກໍຊິໄປອີກຢູ່ບໍ່? ໂດຍ ໄປອີກ. ໄປແລ້ວກໍຊ່ວງແລງຈັ່ງມາບັດນີ້ເນາະ. ໂດຍ. 4 ໂມງກໍ 5 ໂມງ. ໂດຍ ອັນບັດນີ້ເຈົ້າເຮັດຢູ່ເຮັດກິນ ເຮັດກິນຢູ່ໃສຊະນີ້? ຢູ່ເຮືອນປູ່ຍ່າ. ເຮັດກັບເຂົ້າກັບນ້ຳນີ້ເຮັດຢູ່ເຮືອນປູ່ຍ່າເນາະ. ໂດຍ. ຢູ່ເຮືອນຫຼັງນັ້ນເນາະ. ໂດຍ. ນີ້ພີ່ນ້ອງ ຫຼັງນັ້ນ. ໂອ້ ເນາະ ລະວັງແຕ່ມັນຫັກເດ້ນີ້ເນາະ. ຝາເຮືອນກໍຄືເວົ້າແທ້ນີ້ເນາະ. ໂດຍ. ປຸກຈັກປີແລ້ວນີ້ເຮືອນຫຼັງນີ້ນະ? ໄດ້ 2 ປີແລ້ວ. 2 ປີແລ້ວບໍ່? ໂດຍ. ໃຜປຸກໃຫ້ນີ້ນະ? ຜົວຂ້ອຍແຫຼະ. ຜົວເຈົ້າບໍ່ປຸກ? ໂດຍ. ເຈົ້າກໍເປັນຄົນບ້ານນີ້ໄດ້ບໍ່? ບໍ່ ຂ້ອຍໄດ້ຜົວບ້ານນີ້ ຂ້ອຍກໍຢູ່ບ້ານສະດຶງ. ມາແຕ່ບ້ານສະລຶງ. ມາສູ່ຜົວຢູ່ພີ້ເນາະ. ໂດຍ. ໂດຍ ປ້າ ພີ່ນ້ອງ ຄັນບໍ່ບຸກເຂົ້າມາກໍບໍ່ໄດ້ເຫັນເນາະ ເບິ່ງ ໄປເບິດເລີຍເນາະ. ເອົາ ດຽວຈັກໜ່ອຍເຈົ້າຍ່າງໄປເຮືອນແມ່ຕູ້ຫັ້ນເດີ. ໂດຍ. ດຽວເຈົ້າຍ່າງໄປເຮືອນແມ່ຕູ້ພຸ້ນເນາະ. ໂດຍ. ດຽວອັນບໍ່ຊຽງຊິມີເຂົ້າສານຢູ່ຖົງຍັງຊີບເນາະ ຊິໃຫ້ຄົນລະຖົງເດີ. ໂດຍ. ບາງເທື່ອບາງທີອາດຈະໄດ້ຊ່ວງແລງໆ ຄັນວ່ານັ້ນກໍມີເວລາ ດຽວບໍ່ຊຽງຊິເຂົ້າມາຢ້ຽມຢາມເບິ່ງອີກເທື່ອໜຶ່ງເນາະ. ໂດຍ. ໂດຍ ເອົາ ສະບາຍດີເນາະ. ສະບາຍດີ. ໂດຍ ເຂົ້າໄຮ່ໄດ້ຫາເນາະ. ໂດຍ. ເບິ່ງບັນໄດພີ່ນ້ອງເອີຍ ໂພດດີນີ້ເນາະ. ນີ້ກໍຄ້ຳຜາມັນອັນນີ້ເນາະ. ເອົາ ຖືວ່າເປັນອີກຄອບຄົວໜຶ່ງອັນນີ້ກະພີ່ນ້ອງເອີຍ. ເຮືອນຊານລານແປ້ນເນາະ. ແຕ່ວ່າທາງນ້ອງເພິ່ນກໍຄຳເວົ້າຄຳຈານີ້ກໍຖືວ່າເວົ້າມ່ວນເນາະ ມາລະຍາດດີ. ໂອ້ ໝາກມີ້ຫຼາຍເນາະ ຢູ່ບ້ານເຈົ້າເນາະ. ກິນໝ້ຽງນີ້ແຊບເດ້ນີ້. ແຊບ. ໂອ້ຍເນາະ ເອົາ ມາ พ่ວງມາທາງອ້າຍເພິ່ນນີ້ກ່ອນ. ໂອ້ຍ ສະບາຍດີອ້າຍເດີ. ຈຳເຮົາໄດ້ຢູ່ບໍ່? ຈຳໄດ້ແຫຼະ. ຈຳໄດ້ຢູ່ເນາະ. ເອົ້າ ຄືວ່າຈຳໄດ້ ໄປພໍ້ຢູ່ໃສນະ? ເບິ່ງຂ້ອຍນອນນີ້. ຮະ? ຜົມ ເບິ່ງຂ້ອຍນອນ ຜົມຂ້ອຍນີ້. ວັນນີ້ໄດ້ເກາະ? ນີ້ແຫຼະຂ້ອຍນອນຢູ່ນີ້. ໂອ້ ມານີ້ມີເຮືອນອີກຫຼັງໜຶ່ງແລ້ວເນາະ. ໂດຍ ເອົາ ແຊບໆ ແມ່ ເຂົ້າທ່ຽງເນາະ. ນີ້ແຫຼະເຮືອນລາວ. ອໍ ພາກັນກິນຫຍັງຫັ້ນນະ? ກິນສົ້ມ. ໂອ້ ເວົ້າຢາກກິນນີ້ເນາະ ມານີ້ກິນສົ້ມຢູ່ພີ້ບາດນີ້. ແຊບເດ້ນີ້ ກິນສົ້ມນີ້. ກິນນຳກັນຫຼາຍຄົນແຊບຢູ່ດອກເນາະ. ພີ່ນ້ອງເອີຍເນາະ ອັນມາພີ້ກ່ອນກໍໄດ້ ເຈົ້າເນາະ ມາພີ້ກ່ອນ. ຫຼືມານັ່ງນີ້ກ່ອນກໍໄດ້. ອັນເຈົ້າຢູ່ກັບໃຜເກາະ? ຂ້ອຍຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າບໍ່? ແມ່ຂ້ອຍເຖົ້າ. ເອົານັ່ງຊານນີ້ກ່ອນກໍໄດ້. ເອົານັ່ງນີ້ແຫຼະ. ເອົານັ່ງລົງດີໆນະ. ນັ່ງລົງດີໆນະ. ອັນວ່າອັນເຈົ້ານັ້ນເປັນຍາດກັນກັບທາງນ້ອງກອງມີບໍ່? ຍາດທາງໃດນະ? ມາ ເອື້ອຍຂ້ອຍຕອນນັ້ນມັນປະແລ້ວ ມັນປະແມ່ຂ້ອຍແລ້ວ ຂ້ອຍຢູ່ພຸ້ນ. ເປັນຍາດທາງ ອັນນ່າ ທາງແມ່ບໍ່ ທາງໃດນະ? ທາງແມ່. ນີ້ກໍເອື້ອຍກົກລະ. ອໍ ເປັນເອື້ອຍກົກ. ເອື້ອຍກົກລະຢູ່ພຸ້ນ. ຍາດ ມີອາກີໄອ້ນີ້ນະ. ລູກເຈົ້າບໍ່? ບໍ່ແມ່ນ ຫຼານຂ້ອຍ. ຫຼານບໍ່? ເດັກເຮືອນມັນລາວ. ລູກຫຼານເນາະ. ຕະກີ້ຄືວ່າຍິນທາງນ້ອງລ້ຽງ ເຈົ້າວ່າປຸກເຮືອນຢູ່ພຸ້ນບໍ່? ກໍປຸກຢູ່ເຮືອນພຸ້ນແຫຼະ. ບັດນີ້ແຫຼະ ເຂົາໄລ່ໜີແຕ່ພຸ້ນນະ ເຂົາໄລ່ໜີແລ້ວຂ້ອຍມາຢູ່ເບິ່ງນີ້ ນີ້ດິນນະ ຂ້ອຍຍັງບໍ່ ຂ້ອຍບໍ່ໄດ້ຈ່າຍ. ໄປຢູ່ພຸ້ນແລ້ວ ເຂົາເຈົ້າໄລ່ໜີນະ ມາປຸກຢູ່ພີ້. ໃຜໄລ່ນະ? ຜົວ. ເອື້ອຍເຂົານັ້ນ ເອື້ອຍ. ເຈົ້າມານີ້ແຕ່ເຫິງແລ້ວບໍ່? ເຫິງແລ້ວ. ແຕ່ເຫິງແລ້ວເນາະ. ບັດນີ້ມາຢູ່ນຳແມ່ເຖົ້າເນາະ. ແມ່ຂ້ອຍເຖົ້າແລ້ວ ແມ່ຂ້ອຍລະນີ້. ນີ້ຂ້ອຍນອນຢູ່ນີ້ ຈະເບິ່ງຜ້າຫົ່ມຂ້ອຍນີ້. ໂດຍ ເພາະກ່ອນໜ້ານີ້ເນຍ ບ່າວຊຽງມາ ເຄີຍມາແຈກຜ້າຫົ່ມຢູ່ນີ້ຢູ່ພີ່ນ້ອງ. ມາກັບພໍ່ລາວນະ ເປັນຍາດກັນເນາະ. ນັ່ງລົງລູກ ນັ່ງລົງ ນັ່ງດີໆ ນັ່ງລົງ ນັ່ງດີໆນະ ນັ່ງດີໆນະ ສົ້ງບໍ່ໃສ່ນະ. ຕານີ້ເອີຍ ໄມ້ລານນີ້ເອີຍ. ນີ້ຜ້າຫົ່ມຫວຽດໃຫ້ຂ້ອຍນະ. ຜ້າຫົ່ມຫວຽດເອົາໃຫ້. ເບິ່ງ. ໃສນະ ຈະຢູ່ກັບໃຜເຮືອນຫຼັງນີ້? ນອນຈັກຄົນເກາະ? ຜູ້ດຽວຂ້ອຍນອນ. ເອົາ ແມ່ເຖົ້ານອນຢູ່ໃສຊະ? ແມ່ເຖົ້າຂ້ອຍນອນຢູ່ພຸ້ນ. ນອນອີກຫຼັງໜຶ່ງເນາະ. ໂອ້ ເຈົ້ານອນຢູ່ນີ້ຄົນດຽວ. ກິນຢູ່ນີ້ ຂ້ອຍນອນຢູ່ນີ້ນະ. ໂອ້ ນີ້ຜ້າຫົ່ມໃຫ້ອ້າຍເອີຍ ນີ້ຜ້າຫົ່ມຫວຽດໃຫ້. ໂດຍ ແມ່ນ ເອົາ ພື້ໄວ້ໂລດເຈົ້າ. ເຈົ້າບໍ່ໄດ້ເມືອຫຼິ້ນຢູ່ພຸ້ນບໍ່ດຽວນີ້ກະ? ບໍ່ ຂ້ອຍຢ້ານ ຂ້ອຍກັນບໍ່ຫຼິ້ນຢູ່ພຸ້ນ. ອ້າວ ເປັນຫຍັງຄືຢ້ານ? ຂ້ອຍບໍ່ຢາກໄປ. ຮະ ໄປຮ້າຍ ເພິ່ນຮ້າຍບໍ່? ນັ້ນຂ້ອຍໜີແຕ່ພຸ້ນ ຂ້ອຍບໍ່ມີນ້ຳ ກໍຢາກກິນກໍບໍ່ມີ ເຂົ້າໄດ້ ຂ້ອຍທຳບຸນ ເອື້ອຍຂ້ອຍກົກວ່າແມ່ລາວ. ແຕ່ທາງໝູ່ບ້ານແມ່ລາວເຈົ້າບໍ່ຖືກນຳໃຜນະ. ແຕ່ກີ້ຂ້ອຍຢູ່ບ້ານຮົວ ແລ້ວໄປເອົານະ ຂ້ອຍຢູ່ບ້ານຮົວ ດິນແມ່ລາວເຂົາມອບໃຫ້ຂ້ອຍ ແຕ່ນີ້ລະດິນໝົດ ເຂົາເອົາແລ້ວ. ຂ້ອຍດິນຂ້ອຍຢາກໃຫ້ເຈົ້າແບບນີ້ ແຕ່ກີ້ນະ ບໍ່ມີເຂົາຢູ່ນະ ຂ້ອຍລະໃຫ້ຂ້ອຍໄປຢູ່ ຂ້ອຍໄປເອົາ ຂ້ອຍຢູ່ບ້ານຮົວນັ້ນແຫຼະ ຂ້ອຍຢູ່ບ້ານຮົວ. ໂດຍ ເອົາ ອອກມານອກພີ້ກ່ອນກໍໄດ້. ເອົາ ພີ່ນ້ອງເນາະ ອັນນີ້ເລື່ອງລາວທາງ ອັນນີ້ເຮົາບໍ່ຮູ້ນຳດອກພີ່ນ້ອງ ແຕ່ວ່າເປັນຍາດກັນກັບທາງນ້ອງກອງມີເນາະ. ເອົາ ໄປ ມີແຕ່ວ່າເຈົ້າຍ່າງໄປລົດພຸ້ນລະ ໄປເອົາຖົງຍັງຊີບ ມີຢູ່ຖົງໜຶ່ງພີ່ນ້ອງເອີຍ ໄປຝາກລາວ ພໍໄດ້ໜຶ່ງກິນ. ໂດຍ ໃຫ້ ໃຫ້ກັນ ໃຫ້ກໍບໍ່ມີ ບໍ່ມີດິນແຫຼະ. ແມ່ຕູ້ນີ້ບໍ່? ແມ່ຂ້ອຍ ແມ່ແທ້ໆນີ້ບໍ່? ແມ່ຂ້ອຍ ບັດນີ້ອັນແມ່ຕູ້ນີ້ເປັນເອື້ອຍຂອງທາງພຸ້ນບໍ່? ແມ່ນແຫຼະ. ເປັນເອື້ອຍຂອງທາງແມ່ນ້ອງກອງມີຫັ້ນບໍ່? ເປັນລູກພີ່ລູກນ້ອງກັນເນາະ. ເອົາເມື່ອຈະກີ້ກໍໄປເອົາກໍນາຍແມ່ມັນໃຫ້ຈຸງແມ່ນະ ເອື້ອຍຂ້ອຍຢູ່ພຸ້ນນະ ນີ້ແຕ່ຖາມແມ່ຂ້ອຍນີ້. ເປັນແມ່ບໍ່? ແມ່ແທ້ໆ. ແມ່ແທ້ໆ. ອັນນ່າແມ່ນ້ອງກອງມີນັ້ນເປັນເອື້ອຍເຈົ້າຊັ້ນບໍ່? ເອື້ອຍຂ້ອຍ. ເຈົ້າກໍເວົ້າໃຫ້ນັ້ນນະ ນຶກວ່ານັ້ນ ນຶກວ່າເປັນນ້ອງຜູ້ນີ້ ບໍ່ແມ່ນເນາະ. ບໍ່ແມ່ນ. ອໍ ເປັນແມ່ເນາະ. ລູກກົກອັນນັ້ນ ເອື້ອຍນະ ອັນແມ່ຂອງກອງມີ. ແມ່ນ້ອງກອງມີນັ້ນເປັນລູກເຈົ້າເນາະ. ລູກແມ່. ໂອ້ ເຈົ້ານີ້ເປັນນ້ອງລາວ. ທີ່ລາວປຸກເຮືອນຢູ່ໝ່ອງກົກມ່ວງຫັ້ນເນາະ. ເຈົ້າ. ໂດຍ ຄັນຊິເວົ້າທາງນ້ອງກອງມີ ທາງນ້ອງລ້ຽງເປັນລູກຫຼານເບິດເລີຍເນາະ. ລູກຫຼານນະ. ໂດຍ ເຈົ້າ. ເອົ້າ ຮອດນະລູກ ບໍ່ເຫັນເລີຍ. ທີ່ແຫຼະ ເຖົ້າແລ້ວເນາະ ອາຍຸກໍຫຼາຍແລ້ວ. ໄປຊະ ດຽວອັນນັ້ນ ໄປຈະຍ່າງໄປລົດພຸ້ນລະ ດຽວໄປເອົາອັນນ່າເຂົ້າກ່ອນ ມາໃຫ້ລາວກ່ອນ. ເອົາ ມານຳໄປຕູ້ເດີ. ເອົາ ພີ່ນ້ອງເອີຍ ເປັນຍາດພີ່ນ້ອງກັນເນາະ. ເຈົ້າເຮັດວຽກຫຍັງຊະດຽວນີ້ນະ ອັນບ່າວ? ຂ້ອຍປູກມັນຕົ້ນຍັງບໍ່ແລ້ວ ມັນຕົ້ນຂ້ອຍ. ປູກມັນຕົ້ນບໍ່? ໂອ້ ປູກ ຂ້ອຍເຮັດອັນນັ້ນ ປູກມັນເນາະ. ດຽວຂ້ອຍລະເຮັດ ແມ່ຂ້ອຍເຖົ້າແລ້ວ. ເຮັດຜູ້ດຽວພີ່ນ້ອງເອີຍ. ໃສ່ອັນ ພີ່ມານັ່ງພີ້ກໍໄດ້ພີ້. ໃສ່ອັນນັ້ນສາວນັ້ນ ລາວຢູ່ໃສເກາະ? ເອີ້ນລາວມາແດ່ ລາວນັ່ງເຝົ້າລູກລາວ ເອີ້ນລາວມາ. ມາທີ່ໄດໝອຍ ຊອກຮຽກນີ້ລະ. ດຽວເອົາເຂົ້າມາໃຫ້ກ່ອນ. ໜຶ່ງ ສອງ ສາມ ເອົາ ເຂົ້າ ຖົງຍັງຊີບນີ້ແຫຼະພີ່ນ້ອງ. ເນາະ ເອົາ ບໍ່ມີຫຍັງໃຫ້ ມີແຕ່ເອົາເຂົ້ານີ້ແຫຼະເດີ ເປັນຖົງຍັງຊີບ ອັນນ່າ ເອົາ ດຽວບໍ່ຊຽງໃຫ້ທາງອັນນ່າ ລືມ ເຈົ້າຊື່ຫຍັງເກາະ? ຊື່ເລືອກ ຊື່ເລືອກ. ໂດຍ. ໂດຍ ເອົານົມມືເອົານີ້ເດີ. ໂດຍ. ໂດຍ ເອົາຖົງໜຶ່ງເດີ. ດຽວອັນນີ້ໃຫ້ຜູ້ນີ້ ເອົາໃຫ້ເດີເຈົ້າເດີ. ແມ່ນແຫຼະ. ໂດຍ ໂດຍ ເອົາ ນັ້ນແຫຼະ ເອົາໄວ້ມາເນາະ ໄດ້ຢູ່ດອກສອງຄາບ ໂດຍ ກັບໝີ່ນຳພີ່ນ້ອງ ໄວ້ພໍໄດ້ບັນເທົາໄດ້ຢູ່ໄດ້ກິນ. ທາງນີ້ກໍລູກນ້ອຍສອງຄົນເນາະ ນີ້ກໍລ້ຽງແມ່ພີ່ນ້ອງ. ໂດຍ ເອົາ ຫັນມາທາງນີ້ກ່ອນບາດນີ້ ທາງນີ້ຈັກຄອບຄົວໃສນີ້ ສອງບໍ່? ຢູ່ສອງເນາະ. ໂດຍ ດຽວບໍ່ຊຽງຊິເອົາແຕ່ເຂົ້າມາໃຫ້ລາວພີ່ນ້ອງ. ເອົາ ຂອບໃຈຫຼາຍໆເອີຍເດີ. ໂດຍ ໂດຍ ເອົາ ຢູ່ດີມີແຮງເນາະ. ໂດຍ. ຢ້ຽມຢາມຖາມຂ່າວພີ່ນ້ອງ. ໂອ້ ນ້ຳນີ້ເຢັນຄັກເນາະ ອາບນີ້ບໍ່ເດີນີ້. ເບິ່ງກ່ອນ ສອງຄອບຄົວ ຈັກສອງຖົງ. ໂອ້ ເນາະ ເຮືອນຕໍ່ເລາະເນາະ. ໂດຍ ເອົາ ແມ່ຕູ້ເດີ ເຂົ້າເດີ. ໂດຍ. ເອົາ ລະ ໂດຍ ເຂົ້າເອົາໄວ້ໜຶ້ງເນາະ. ຜູ້ເມຍບໍ່ນີ້ນະ? ແມ່ນ. ຜູ້ເມຍ ຢູ່ນຳຫຼານນີ້ ຢູ່ນຳຫຼານເນາະ ເຈົ້າກໍເນາະ. ໂດຍ ອັນແມ່ຕູ້ເດີ ໃສມາແຕ່ໃສນີ້ ຢູ່ນຳກັນບໍ່ເຈົ້າກະ? ນີ້ລູກໃພ້ມັນຈະເອີ້ນ. ລູກໃພ້ມັນ ຄົນລະຄອບຄົວບໍ່? ອໍ ລູກໃພ້ແມ່ຍ່າກິນນີ້ບໍ່? ໂດຍ ເອົາເບິ່ງຊະ ຄືວ່າຍັງເຫຼືອອີກຖົງໜຶ່ງ ເອົາມາໃຫ້ລາວອີກກ່ອນ. ເຫຼືອຖົງສຸດທ້າຍພີ່ນ້ອງ ຢູ່ໃນລົດ ອັນນ່າ ຍັງຢູ່ເຮືອນພຸ້ນເນາະ ດຽວເອົາຕິດລົດມາອີກເທື່ອໜຶ່ງ. ໂດຍ ເອົາແມ່ຕູ້ ເຂົ້າເດີ. ໂດຍ. ເອົາໄວ້ໜຶ້ງ ເບິດແລ້ວ ທາງນີ້ບໍ່ທັນແລ້ວ ເບິດ ຮອບໜ້າດຽວມາຫາໃໝ່ເດີ. ເອົາ ຫັ້ນແຫຼະ ຢູ່ດີມີແຮງ ເຮົາກັບກ່ອນເດີ ບັດນີ້ແມ່ຕູ້ເດີ. ໂດຍ ໂດຍ ເອົາ ເດີແມ່ເດີ. ນັ້ນກໍບໍ່ສຳບາຍເນາະ ເນາະ ໂດຍ ໂດຍ. ໂອ້ ເອົາເລີຍ ເອົາເລີຍພໍ່ ເອົາເລີຍ ໝາກແຕງ ເອົາເລີຍ. ເຈົ້າເອົາໝາກແຕງໃຫ້ພີ່ນ້ອງເອີຍ ເນາະ. ເອົາ ຖືວ່າຕັດພາບມາມື້ນີ້ກະມາຢ້ຽມມາຢາມອີກ ເປັນອີກເຂດໜຶ່ງເນາະ ພາພີ່ພານ້ອງມາປ່ຽນຊົມບັນຍາກາດ ເປັນນີ້ແຫຼະພີ່ນ້ອງ ສາມ ສີ່ ຫ້າ ຫົກ ເຈັດຄອບຄົວເນາະ ເຂົ້າຖົງຍັງຊີບມອບໃຫ້ ແຕ່ວ່າກໍຍັງບໍ່ທົ່ວເຖິງຢູ່ພີ່ນ້ອງ ເພາະບໍ່ຊຽງເອົາຕິດໃນລົດມາໜ້ອຍ ເພິ່ນກໍຍ່າງມານຳເນາະ. ເອົາ ເອົາໄວ້ເປັນໂອກາດຮອບໜ້າຮອບໃນເນາະພີ່ນ້ອງ ແລ້ວກໍແວະຖາມຂ່າວເລື່ອງລາວເນາະ ທາງຍາດຂອງທາງນ້ອງກອງມີເນາະ ແລ້ວພີ່ນ້ອງກໍພູດຄຸຍນຳກັນເນາະ. ເລື່ອງລາວນີ້ເປັນມາຈັ່ງໃດນີ້ເຮົາບໍ່ຮູ້ດອກພີ່ນ້ອງ ບໍ່ຊຽງກໍບໍ່ໄດ້ຖາມດອກເນາະ ມີແຕ່ວ່າຮູ້ຈັກແຕ່ວ່າເປັນຂະຍາດກັນ ເພິ່ນແນະນຳມາເນາະ. ໄປເນາະ ມີແຕ່ວ່າຄລິບນີ້ລາພີ່ລານ້ອງໄປກ່ອນເນາະ ພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ເດີນທາງໄປຕໍ່ກ່ອນເນາະ.